ກໍເປັນຜູ້ຍິງ ອ້າຍຈັດການດູ ຈັບລະໄວ້ໃຫ້ຕຳຫຼວດກໍໄດ້ນະ ຈັບແມ້ສູເຈົ້າ ຈັບລະແມ້. ເຈົ້າຂອງເຟສບຸກທ່ານໜຶ່ງເພິ່ນໄດ້ໂພສວ່າ ຄົນເຕັມຖີບກໍຍັງບໍ່ສາມາດຊ່ວຍກັນຈັບໂຈນໄດ້ ແລະ ເຫດການນີ້ແມ່ນເກີດໃນວັນທີ 30 ພະຈິກ 2025 ເນາະ ເກີດຢູ່ແຖວບໍລິເວນວັດອົງຕື້ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເກີດເຫດທີ່ວ່າມີໂຈນຊິງກະເປົາເນາະ ຫຼືວ່າລັກກະເປົາຂອງປະຊາຊົນໄປ ແລະ ຫຼັງຈາກທີ່ມັນກຳລັງຈະໄປນີ້ແມ່ນລົດມັນສະຕາດບໍ່ຕິດ ແລະ ຄົນກໍຢືນເບິ່ງ ແລະ ທາງແມ່ຍິງຜູ້ໃນຕົ້ນຄລິບເພິ່ນຮ້ອງວ່າ ໂຈນເດ້ນະ ມັນລັກກະເປົາ ມັນລັກກະເປົາ. ທາງປະຊາຊົນເຮົາກໍຢືນເບິ່ງບໍ່ມີຫຍັງ ແລ້ວມີທາງໂຈນມັນກໍຄຸມສະຕາດເນາະ ມັນມາສອງຄົນ ຫຼັງຈາກສະຕາດແລ້ວມັນກໍໜີໄປເລີຍ ທາງແມ່ຍິງກໍຮ້ອງໃສ່ນຳແລ້ວວ່າ ຄືບໍ່ມີໃຜຈັບ ໃຜຈັບ. ແລະ ເຫດການອັນນີ້ແມ່ນມັນແນມໄດ້ສອງແງ່ສອງມຸມທ່ານຜູ້ຊົມ ຄືໃນຄອມເມັນເພິ່ນກໍໜ້າສົນໃຈ ຄືວ່າບາງຄອມເມັນກໍວ່າ ຄົນບັກຫຼາຍເປັນຫຍັງຄືບໍ່ໄປຊ່ວຍຈັບ ແລະ ອີກມຸມໜຶ່ງກໍຄືວ່າ ຖ້າເຮົາເຂົ້າໄປຈັບ ເຂົ້າໄປຊ່ວຍແລ້ວ ມັນມີອາວຸດເຮັດເຮົາເກີດເຖິງຂັ້ນເສຍຊີວິດ ຫຼືວ່າເຮົາມີຫຍັງໄປ ມັນຈະຄຸ້ມບໍ່? ແລະ ທີ່ສຳຄັນຄືວ່າ ຄືເຮົາວ່ານະ ໂຈນດຽວນີ້ມັນຢາກເຕັມບ້ານເຕັມເມືອງເນາະ ມື້ດຽວທັງລັກລົດ ທັງລັກກະເປົາ ຢາກໃຫ້ເຈົ້າໜ້າທີ່ເຮົານີ້ກໍຈິງຈັງເນາະ ໃນການປາບປາມຂອງແນວນີ້ ເລື່ອງແນວນີ້ມັນບໍ່ໄດ້ເດ້ແນວນີ້ເນາະ ຫາເຊົ້າກິນຄ່ຳມາ ຊິມາໂຈນລັກກໍບໍ່ໄດ້ເດ້ເນາະ ໂຈນບໍ່ໄດ້ເຮັດຫຍັງ ມີແຕ່ຖ້າລັກ ມັນກໍບໍ່ໄດ້ແນວນີ້ ສົງສານປະຊາຊົນເນາະ. ແລະ ຖ້າເກີດເຫດການນີ້ ທ່ານຜູ້ຊົມຢູ່ໃນເຫດການແບບນີ້ ທ່ານຜູ້ຊົມຈະເຮັດແນວໃດ? ຂ້າພະເຈົ້າ ຮັດສະພອນ ລາຍງານ.